ວນ້ອຍ ບັດເວລານຸ່ງໂຕນີ້ມັນຊິເປັນກະໂປງມັນຕຶງເນາະ. ຄັນຖ້າເຮົາເຮັດແອວໃຫຍ່ລະ ເຮົາເອົາເຂັມຂັດຂັດເອົາຫັ້ນໄດ໋ ແອວໂຕນີ້ ກົ້ນໂຕນີ້ມັນຊິບໍ່ຜຶງເນາະ. ຄັນແອວເຈົ້າໃຫຍ່ລະເຈົ້າມັກເຮັດແອວນ້ອຍ ໂຕນີ້ມັນຊິເປັນກະໂປງເລີຍເນາະ. ບາງຄົນວ່າ ໂອ້ຍ ຂ້ອຍແອວໃຫຍ່ລະ ຂ້ອຍຢາກແອວນ້ອຍ ຢາກຕັດແອວນ້ອຍ ໂຕນີ້ມັນຊິຜຶງເລີຍເນາະ. ໂດຍ ເຮົາຕ້ອງ ເອົານີ້ກິນເຂົ້າ ຊິຢູ່ປະມານ 33 ນີ້ແຫຼະ ພໍດີ. ຄັນບໍ່ອັນນັ້ນລະ ເຮົາກະຂັດເຂັມຂັດເອົາໄດ້ ເພາະວ່າຄັນເຈົ້າເຮັດນ້ອຍແລ້ວ ໂຕນີ້ມັນຊິເປັນກະໂປງເນາະ. ໂດຍ ຕ້ອງຈື່ໄວ້ວ່າຕັດສິ້ນຫັ້ນ ເຮົາເຮັດ ສະໂພກ 36 ແອວ 33 ສະໂພກ 36 ເອົາຢູ່ 30 ເນາະ. ໂອເຄ ຂຽນໃສ່ເລີຍ. ໂດຍມື້ນີ້ນັກຮຽນຕັດນີ້ແມ່ນສິ້ນດູກດຽວເນາະ ສິ້ນດູກດຽວ ເຮົາຊິຂີດເນາະ ຂີດໂຕນີ້ມານີ້ 1 ນິ້ວ ແລ້ວເຮົາກະຊິຫຍິບຕີນໃສ່ເນາະ. ສິ້ນດູກດຽວ ປາຍຊ້າຍກະໄດ້ ປາຍຂວາກະໄດ້ເນາະ. ສະໂພກ 36 ເນາະ ຊິທົບເຊືອກວັດກະໄດ້ ຊິຫານກະໄດ້. ອັນນີ້ແມ່ແກ້ວທົບເຊືອກວັດຫານອອກມາແລ້ວ ແຕ່ລະສູດກະຄືແມ່ແກ້ວອະທິບາຍຫັ້ນແຫຼະເນາະ. ອັນນີ້ເຮົາກະເອົາລົງເຄິ່ງນິ້ວຄືກັນເນາະ ແລ້ວເຮົາກະຊິມາແທກສະໂພກ ສະໂພກ 9 ເອົາໂຕນີ້ເປັນຫຼັກເນາະ. ສິ້ນໂຕນີ້ແມ່ນສິ້ນດູກດຽວ ປາຍຊ້າຍກະໄດ້ ປາຍຂວາກະໄດ້ເນາະ. ເຮົາພັບເຄິ່ງກາງແຕ້ມໂຕນີ້ນະ ເອົາລົງໂຕນີ້ 9 ນິ້ວ ໂຕນີ້ເຮົາຊິເອົາລົງມົ້ງ 6 ນິ້ວເຄິ່ງເນາະ ເພາະວ່າສະໂພກລາວຢູ່ປະມານ 36 ໂດຍເອົາລົງ 6 ນິ້ວເຄິ່ງ ແລ້ວເຮົາກະຊິຂີດມາແບບນີ້ ໂດຍຂີດມາແບບນີ້ ໂຕນີ້ 9 ນິ້ວ ມັນກະຊິຢູ່ນີ້ເນາະ ສະໂພກລາວ 9 ນິ້ວ ເຮົາກະຊິຂີດນີ້ ນີ້ ອັນນີ້ແມ່ນສ້າງແບບສິ້ນເນາະ ໂຕນີ້ເນາະ ສ້າງແບບສິ້ນທຳອິດ. ບັດນີ້ແລ້ວມາແທກແອວ ແອວລາວໄດ້ 8 ນິ້ວກັບ 1 ກະບຽດເນາະ 8 1 ກະບຽດ ມັນຢູ່ບ່ອນໃດ? ມັນຢູ່ບ່ອນນີ້ເນາະ ເດ້ ມັນຢູ່ບ່ອນນີ້. ແລ້ວໂຕນີ້ລາວນະ ມັນເຫຼືອນ້ອຍໆເນາະ ເພາະວ່າແອວກັບກົ້ນລາວມັນຢາກສະເໝີກັນ ມັນເຫຼືອແຕ່ນິ້ວດຽວເນາະ. ແລ້ວບັດນີ້ເຮົາຊິມາເຮັດເກັດຫຼັງນີ້ ເຮົາຊິເອົາເທົ່າໃດ? ເຮົາຊິເອົາຢູ່ປະມານ 3 ສ່ວນ 8 ເນາະ ເຮົາຊິເອົາ 3 ສ່ວນ 8 ເຮົາ ແລ້ວໂຕນີ້ມັນຊິເຫຼືອຢູ່ປະມານ 5 ສ່ວນ 8 ເນາະ ໂຕເກັດໂຕຂ້າງໆນີ້ນະ. ແລ້ວເຮົາຊິມາແທກໂຕນີ້ມາຫາໂຕນີ້ເນາະ ອັນນີ້ມັນໄດ້ 8 ນິ້ວ 1 ກະບຽດ ເຈົ້າກະຊິແບ່ງມານີ້ເນາະ ອັນນີ້ແບ່ງມານີ້ ຊິເອົາຢູ່ປະມານ 3 ນິ້ວກັບ 3 ກະບຽດເນາະ ໂຕນີ້ນະ ແບ່ງເກັດຫຼັງເນາະ. ແລ້ວກະເອົາອັນນະ 3 ສ່ວນ 8 ໂຕນີ້ມາໃສ່ນີ້ເນາະ 3 ສ່ວນ 8 ໂຕນີ້ບໍ່ຮອດເຄິ່ງນິ້ວຫຍັງໜ້ອຍໜຶ່ງ ແຕ່ວ່າເຮົາກະຕ້ອງມາແບ່ງເຄິ່ງກັນເນາະ. ແລ້ວເຮົາກະຊິມາຂີດໂຕນີ້ ເອົາໂຕນີ້ລົງ 4 ນິ້ວເຄິ່ງເນາະ ແບ່ງເຄິ່ງໂຕນີ້ໃຫ້ມັນພໍດີເລີຍ ເອົາລົງ 4 ນິ້ວເຄິ່ງ ແລ້ວເຮົາກະຊິມາຂີດນີ້ ແບ່ງໃຫ້ມັນພໍດີເນາະ ໂດຍ ເດ້ ເພາະວ່າເຮົາຢາກເຫຼືອໃຫ້ໂຕນີ້ມັນໄດ້ ອັນນີ້ເຮັດພໍວ່າໃຫ້ມັນເປັນກີບເນາະ ແອວກັບສະໂພກເຮົາຢາກສ່ຳກັນ ແລ້ວໂຕນີ້ມັນໄດ້ 5 ສ່ວນ 8 ແມ່ນບໍ່? ເຈົ້າກະເອົາອອກມານີ້ 5 ສ່ວນ 8 ນີ້ນະ ໂຕນີ້ກັບໂຕນີ້ໃຫ້ມັນທໍ່ກັນເນາະ ແລ້ວກະມາກົງບາດນີ້ນະ ກົງກະຊິບໍ່ໄດ້ກົງຫຼາຍເນາະ ມັນກະຊິກົງຢູ່ຈຳນວນພີ້ແຫຼະ ເລກຫຍັງອັນນີ້ ເລກ 5 ພີ້ແຫຼະເນາະ ເດ້ ມັນກະຊິກົງຢູ່ພີ້ແຫຼະ ເພາະວ່າແອວລາວບໍ່ກິວ ມັນຢາກສະເໝີກັນເນາະ ກະຊິກົງຢູ່ພີ້ແຫຼະ ຈຳນວນເລກ 5 ພີ້ແຫຼະເດ້ ມັນໄດ້ລະເນາະ ບາດນີ້ໄດ້ລະ ບາດນີ້ເຈົ້າຢາກໄດ້ເກັດທາງໜ້າ ເຈົ້າກະແທກນີ້ມາຫານີ້ ມັນໄດ້ເທົ່າໃດບາດນີ້? ຢາກໄດ້ເກັດທາງໜ້າ ແທກແຕ່ບ່ອນນີ້ມາຫາບ່ອນນີ້ເນາະເດ້ ມັນໄດ້ 4 ນິ້ວກັບ 1 ກະບຽດແມ່ນບໍ່? ບາດນີ້ກະຂຽນມານີ້ 4 ນິ້ວ 1 ກະບຽດເນາະ. ບາດນີ້ຄວາມກວ້າງລາວບໍ່ໄດ້ມາດຕະຖານ ຄວາມກວ້າງລາວ 31 ເຄິ່ງເນາະລູກເນາະ ແລ້ວເຮົາກະເອົາແຕ່ປະມານ 3 ກະບຽດເນາະ ໂຕນີ້ນະ 3 ກະບຽດ ແລ້ວກະເອົາລົງນີ້ 4 ນິ້ວເຄິ່ງຄືກັນເນາະ ເອົາລົງ 4 ນິ້ວເຄິ່ງໂຕນີ້ ບາງຄົນບໍ່ເຂົ້າໃຈວ່າ ອີ່ແມ່ ແອວກັບກົ້ນທໍ່ກັນເຮັດແບບໃດ? ເຮົາເຮັດພໍໃຫ້ມັນເປັນເກັດເນາະ ທາງຫຼັງນີ້ນະ ໂຕນີ້ເຮົາກະເຮັດເກັດໃຫຍ່ແດ່ໜ້ອຍໜຶ່ງ ເພາະວ່າໃຫ້ສິ້ນມັນກົງງາມເນາະ ບ່ອນສະໂພກ ບ່ອນອັນແອວເຮົານະ ເຂົ້າໃຈບໍ່? ບໍ່ເຂົ້າໃຈໄດ້ຖາມຄືນໄດ້. ໂດຍ ຫຼັງຈາກທີ່ວ່າເຮົາແຕ້ມໄດ້ສາມເກັດແລ້ວເນາະ ຊິພັບດູກແຕ່ລະດູກໃຫ້ມັນຊື່ກັນເນາະ. ສາມດູກນີ້ໃຫ້ມັນຊື່ກັນ. ໂດຍ ຫຼັງຈາກທີ່ວ່າດູກຊື່ກັນແລ້ວ ພັບລົງ 2 ນິ້ວເຄິ່ງເນາະ ແລ້ວເຄິ່ງນິ້ວ. ຕົວນີ້ເດ? ຕົວນີ້ເອົາລົງເຄິ່ງນິ້ວ ແລ້ວເອົາລົງອີກເຄິ່ງນິ້ວ ເອົາລົງນິ້ວໜຶ່ງເລີຍກໍໄດ້. ໂດຍ ເອົາລົງນິ້ວໜຶ່ງເລີຍ ເພາະວ່າບໍ່ໃຫ້ມັນຮູ້ເນາະ. ກົງມາເລີຍ. ໂອເຄ ໂອເຄ ກົງຕົວນັ້ນ ແລ້ວກໍກົງຕົວນີ້ ແລ້ວລູກກົງອີກເຄິ່ງນິ້ວ ເພື່ອວ່າເຮົາຊິຈົ່ງໄວ້ຕັດອອກເນາະ ຕັດອອກ. ໂດຍ ຕົວທີ່ເຫຼືອກໍຕັດອອກເນາະ. ອອກມາແຕ່ລະເທື່ອເຮົາຕ້ອງແທກເສັ້ນແອວເນາະ ໃຫ້ມັນໄດ້ຕາມຄວາມຕ້ອງການຂອງເຮົາ. 33 ມັນກໍຊິໄດ້ຢູ່ 16 ເຄິ່ງເນາະ 16 ເຄິ່ງ. ແລ້ວບາດນີ້ເຮົາກໍມາເຮັດຫົວ ຫົວມັນນີ້ບໍ່ໄດ້ໃສ່ແພແຂງເນາະ ຊິເອົາຢູ່ປະມານ 4 ນິ້ວເຄິ່ງ. ໂດຍ ບາດແລ້ວ ເຮັດອັນນ່າແລ້ວ ແລ້ວເຮົາກໍຕັດເນາະ ຕັດເອົາແຕ່ 4 ນິ້ວເຄິ່ງ. ໂດຍ ຕັດ 4 ນິ້ວເຄິ່ງ ແລ້ວເຮົາກໍຊິມາຂີດເຄິ່ງນິ້ວ ຂີດໄປແລ້ວຈົນສຸດ ແລ້ວເຮົາກໍເອົາຈຳນວນທີ່ຂີດຫົວສິ້ນຫັ້ນມາແປະໃສ່ໂຕຜືນສິ້ນນີ້ໃຫ້ມັນຖືກກັນເນາະ ເສັ້ນລຸ່ມເສັ້ນເທິງໃຫ້ມັນຖືກກັນ. ຄັນຜິດໂຕນີ້ແລ້ວມັນຊິແມ່ນຜິດໄປໝົດເລີຍເນາະ. ບາດແລ້ວເຮົາກໍມາຫຍິບ ບາດນີ້ຫຍິບໃຫ້ເສັ້ນໂຕລຸ່ມທີ່ວ່າເຮົາຂີດ ກັບເສັ້ນໂຕເທິງທີ່ວ່າເຮົາຂີດ ໃຫ້ມັນສະເໝີກັນໄປເລີຍເນາະ. ໂດຍ ແລ້ວເຮົາກໍມາ ໂຕທີ່ເຫຼືອເຮົາຕັດອອກເນາະ ຕັດອອກແລ້ວເຮົາກໍຈັ່ງມາຫຍິບກາຍ ຫຍິບກາຍມັນ ແລ້ວເຮົາກໍຈັ່ງມາພັບດີໆ ໃຫ້ມັນພຽງໆເນາະ ໃຫ້ມັນພຽງໆ. ຄັນບໍ່ພຽງກໍຜິດອີກຕື່ມເດ້. ແລ້ວກໍເຮົາກໍມາຫຍິບຕົວນີ້ ຫຍິບຕົວນີ້ແລ້ວເຮົາຈັ່ງໄປລີດເນາະ ລີດໃຫ້ມັນລະອຽດ ແລ້ວເຮົາຈັ່ງມາພັບ. ກິນເຂົ້ານຳກັນເດີ ອາຫານ ອູ້ ແຈ່ວ ແຈ່ວບັກກອກ ຊີ້ນໝູປ່າເດ້ນີ້ ໄຂ່ ອັນນີ້ແຈ່ວແມງແຄງ ນັກຮຽນເອົາມາເນາະ. ມາເດີ ມາເດີ ແຊບໆ ແຊບໆ. ໂດຍ ຫຼັງຈາກອອກມາ ເຮົາກໍຊິມາແທກຕົວນີ້ຄືນເນາະ ໃຫ້ມັນໄດ້ 16 ເຄິ່ງ ພໍດີບໍ່ລູກ? ພໍດີເລີຍເນາະ. ເດ້ ອອກມາກໍຊິເປັນແບບນີ້ ອັນນີ້ກໍແມ່ນຫົວມັນເນາະ. ເດ້ ອອກມາກໍຊິແບບນີ້ ແລ້ວເຮົາກໍຊິມາຫຍິບນີ້ລູກ ໝາຍຕົວນີ້ ຫຍິບນີ້ ຫຍິບນີ້ເຄິ່ງນິ້ວເນາະ. ຫຍັບເຂົ້າມັນຊື່ໆ ຫຍັບເຖິງໆ ໂອເຄ. ເອົາທີ່ນີ້ເນາະ. ແມ່ນ ອັນນີ້ແມ່ນຫຍິບພໍ. ໂດຍ ໂອເຄ ອັນນີ້ແມ່ນແອວ 33 ເນາະ ສະໂພກ 36 ປິ່ນສະໂພກມາເບິ່ງດູ ກໍຊິວ່າເປັນແນວໃດ ການຮູ້ສຶກ ຄວາມຮູ້ສຶກມາຮຽນນຳແມ່ແກ້ວ? ດີ. ຮະ? ເຂົ້າໃຈບໍ່? ເຂົ້າໃຈໄວ. ເຂົ້າໃຈໄວແມ່ນບໍ່? ເພາະວ່າລາວມີປະສົບການໃນການຫຍິບມາແລ້ວເນາະ. ແລ້ວລາວກໍມາເບິ່ງນີ້ເບິ່ງດູ ຂ້າງຟາກເບິ່ງນີ້ ໂອເຄ ໂອເຄ ຟາກເບິ່ງນີ້ ປິ່ນມາ ໂອເຄ ຜົວເພິ່ນມາຮັບມາສົ່ງເນາະ. ໂອເຄ ມີແຕ່ລູກໄປຕໍ່ຍອດເອົາເອງເດີ. ຂອບໃຈແມ່. ໂອເຄ ໂຊກດີ.